ສະບາຍດີ ມາເບິ່ງຂັ້ນຕອນການເຮັດແຊນວິດຈຳໂບ້ຂອງເຮົາເນາະ ແຕ່ລະຂັ້ນຕອນເລີຍ. ໂຕນີ້ໜ້າຈະແມ່ນປູອັດໝູຝອຍໄຂ່ດາວເນາະ ໂຕນີ້. ແຕ່ລະໜ້າແຕ່ລະອັນແຕກຕ່າງກັນໄປ ແລ້ວແຕ່ລະໜ້າກໍຈະມີລູກຄ້າທີ່ມັກແຕກຕ່າງກັນໄປອີກເນາະ. ອັນທີ່ຂາຍດີທີ່ສຸດກໍແມ່ນບູຮານລົດດັ້ງເດີມຫັ້ນ ແລ້ວກະສອງມາອາໂວຄາໂດ ໄຂ່ຕົ້ມໄຂ່ດາວ ຫຼືວ່າອາໂວຄາໂດປູ ປາ ແລ້ວກະໄກ່ເນາະ ທີ່ແບບໄດ້ຂາຍດີ. ເຮົາຮັບງານນອກກໍຄືງານລ້ຽງງານສັງສັນຕ່າງໆ ລະແມ່ນຈຳພວກໜ້ານີ້ເລີຍ. ອອກເບກອອກຫຍັງລະແມ່ນແຮມຊີສບໍ ມີຫຍັງຊີ້ນະ ໄດ້ຂາຍດີເນາະ ອັນດັບໜຶ່ງຂອງຮ້ານວ່າຊັ້ນຊະ. ແຕ່ລະຄົນແຕ່ລະອັນກໍອາດຈະມັກບໍ່ຄືກັນເນາະ ແຕ່ກໍສາຍສຸຂະພາບກໍອາດຈະມັກເປັນພວກຜັກໆ ແມ່ນຫຍັງແດ່ຊີ້ນະ. ຮອດຂັ້ນຕອນການໄຂ່ດາວລະ ແລ້ວກໍໃສ່ຊອດຊີສ ແລ້ວກໍໃສ່ຊອດບັກເລັ່ນເນາະ ຫຼືວ່າຊອດໂລຊາຂອງເຮົາ. ຂະໜົມປັງທຸກແຜ່ນທີ່ເຮົາໃຊ້ລະແມ່ນຂອງບໍລິສັດຟາມເຮົາທັງນັ້ນເລີຍເນາະ. ເພາະວ່າຫຍັງ? ທົນທານ ຫອມ ຫວານ ແຊບ ນຸ້ມອີກ ອັນດັບຕົ້ນໆລະແມ່ນນຸ້ມເນາະ. ຮອດໂຕນີ້ແຫຼະ ແລ້ວກະຈະປາດ ຊອດທຸກໂຕລະແມ່ນເຮົາປັບປຸງແຕ່ງເອງເຮັດເອງ. ອັນນີ້ກໍຄືວ່າແລ້ວໆເນາະ ພ້ອມທີ່ຈະສົ່ງໃຫ້ກັບລູກຄ້າ. ເຮົາກໍຍັງເຮັດເນາະ ເພື່ອສົ່ງຫ້າງຮ້ານ ແຕ່ລະຮ້ານ ແຕ່ລະຫ້າງ.